ທ່ານຜູ້ຊົມທີ່ເຄົາລົບ, ຫວ່າງກີ້ນີ້ທ່ານຜູ້ຊົມ ພໍ່ແມ່ພີ່ນ້ອງຊາວລາວຢູ່ໃນຕ່າງແດນ ກໍໄດ້ຕິດຕາມຮັບຊົມປະຫວັດຫຍໍ້ໆຂອງສາມຫຼ່ຽມທອງຄຳ, ໂດຍສະເພາະແລ້ວກໍແມ່ນຊາຍແດນລະຫວ່າງສາມປະເທດ ມີໄທ, ລາວ ແລະກໍພະມ້າ ແລະ ຢູ່ໃນບໍລິເວນດັ່ງກ່າວນັ້ນ ຖ້າຫາກວ່າພໍ່ແມ່ພີ່ນ້ອງຊາວລາວຂອງພວກເຮົາໄດ້ມີໂອກາດເມືອຢາມບ້ານເກີດເມືອງນອນ ກໍຂໍເຊື້ອເຊີນທ່ານແວະໄປແຖວນັ້ນອີກເນາະ. ແລະ ຢູ່ໃນບໍລິເວນສາມຫຼ່ຽມທອງຄຳນັ້ນ ຂ້າພະເຈົ້າໄດ້ນຳເອົາພະພຸດທະຮູບລ້ານຕື້ ແລະ ພະພຸດທະຮູບລ້ານຕື້ນີ້ແມ່ນປະທັບຢູ່ໃນພື້ນບາດານຂອບເຂດປະເທດລາວຂອງພວກເຮົາ ຄືລະຫວ່າງຊາຍແດນລະຫວ່າງສາມປະເທດ ໂດຍມີໄທ, ພະມ້າ, ລາວ ແລະ ພະພຸດທະຮູບລ້ານຕື້ນີ້ຈົມລົງຢູ່ໃນພື້ນນ້ຳບາດານຂອບເຂດປະເທດລາວ. ຈົນມາຮອດປັດຈຸບັນນີ້ ພະພຸດທະຮູບລ້ານຕື້ນັ້ນກໍຍັງອັນເຊີນຂຶ້ນມາບໍ່ທັນໄດ້ເທື່ອ ແລະ ຈະເປັນແນວໃດນັ້ນ ກໍຂໍເຊື້ອເຊີນທ່ານພົບກັບຂ້າພະເຈົ້າອີກຄັ້ງໜຶ່ງ. ທ່ານຜູ້ຊົມທີ່ເຄົາລົບ, ພໍ່ແມ່ພີ່ນ້ອງຊາວລາວຢູ່ໃນຕ່າງແດນທີ່ຮັກແພງ, ການສ້າງພະພຸດທະຮູບລ້ານຕື້ ຫຼື ພະເຈົ້າສີ່ແຜ່ນດິນຂຶ້ນທີ່ສາມຫຼ່ຽມທອງຄຳ ແຂວງຊຽງແສນ ກໍເປັນການເຕົ້າໂຮມສີ່ແຜ່ນດິນໃຫ້ມີສູນກາງເພື່ອຄວາມສາມັກຄີທາງດ້ານຈິດໃຈ ໃຫ້ມາຮ່ວມກັນ ອັນໄດ້ແກ່ປະເທດຈີນ, ລາວ, ມຽນມາ, ໄທ ເປັນການສັກກາລະບູຊາພະພຸດທະຮູບລ້ານຕື້ໃຫ້ໝັ້ນຄົງໃນພື້ນປະຖະພີແຫ່ງຍຸກສະໄໝນີ້ ເພື່ອຄວາມສັນຕິສຸກ, ເພື່ອຄວາມຮົ່ມເຢັນ, ປຽບສະເໝືອນຄວາມຮຸ່ງເຮືອງຂອງອານາຈັກລ້ານນາໃນອະດີດທີ່ຜ່ານມານັບຫຼາຍຮ້ອຍຫຼາຍພັນປີ. ຄວາມຄິດທີ່ວ່າສີ່ແຜ່ນດິນຄືຈີນ, ລາວ, ພະມ້າ, ໄທ ເປັນດິນແດນດຽວກັນ, ເຊື່ອມສຳພັນກັນດ້ວຍພະພຸດທະສາສະໜາ, ບໍ່ມີບັນຫາການແຊກແຊງ ຫຼື ມີອິດທິພົນຈາກສາສະໜາອື່ນເຂົ້າມາກ່ຽວຂ້ອງ ແລະ ຄວນຈະຮັກສາສາຍສຳພັນທີ່ດີງາມໃຫ້ແໜ້ນແຟ້ນນີ້ໄວ້ຕະຫຼອດການ. ສະຖານທີ່ກໍ່ສ້າງຫຼວງພໍ່ສີ່ແຜ່ນດິນ ຢູ່ຈຸດໃຈກາງສາມຫຼ່ຽມທອງຄຳ ອຳເພີວຽງຊຽງແສນ ເປັນຈຸດເຊື່ອມຕໍ່ກັນລະຫວ່າງພະມ້າ, ລາວ, ໄທ. ຫຼວງພໍ່ລ້ານຕື້ ພະເຈົ້າທອງທິບອົງນີ້ ມີຂະໜາດໃຫຍ່ຫຼາຍ, ຕ້ອງໃຊ້ຄົນຈຳນວນຫຼວງຫຼາຍ ຄືນັບແຕ່ຊັ້ນຕຳແໜ່ງຂຸນພົນເຖິງ 100 ຄົນ, ຕຳແໜ່ງອ້າຍເຖິງ 10 ຄົນ ແລະ ໄພ່ລາຊະດອນອີກຈຳນວນຫຼວງຫຼາຍ ໄດ້ໄປອັນເຊີນຂົນຍ້າຍມາ ໂດຍແຍກອອກເປັນສ່ວນໆ ລ່ອງມາຕາມລຳນ້ຳກົກ ອອກມາສູ່ແມ່ນ້ຳຂອງ ຈົນມາເຖິງອຳເພີຊຽງແສນ. ວັນດີຄືນດີກໍຈະມີປາກົດການແປກປະຫຼາດ ໃຫ້ຊາວເມືອງທັງສອງຝັ່ງໄດ້ເຫັນຫຼວງພໍ່ລ້ານຕື້ ຫຼື ພະເຈົ້າທອງທິບອົງນີ້. ແຕ່ຊາວຊຽງແສນ ແລະ ຊາວລາວກໍເຊື່ອວ່າ ພະພຸດທະຮູບອົງນີ້ຍັງຢູ່ໃຕ້ນ້ຳບາດານ, ບໍ່ສາມາດຈະອັນເຊີນຂຶ້ນມາໄດ້. ຖ້າຫາກສາມາດອັນເຊີນຂຶ້ນມາໄດ້ແທ້ ທາງຊາວລາວກໍຈະອ້າງວ່າເປັນກຳມະສິດ ແລະ ເປັນມູນມໍລະດົກຂອງຊາດລາວ, ເພາະວ່າພະເຈົ້າລ້ານຕື້ປະທັບຢູ່ໃຕ້ບາດານຂອບເຂດປະເທດລາວ. ທ່ານຜູ້ຊົມທີ່ເຄົາລົບ, ພໍ່ແມ່ພີ່ນ້ອງຊາວລາວຢູ່ໃນຕ່າງແດນ ແລະ ໂດຍສະເພາະແລ້ວກໍແມ່ນພໍ່ແມ່ພີ່ນ້ອງຊາວລາວຢູ່ທາງສະຫະລັດອາເມລິກາ ແລະ ຢູ່ທາງປະເທດແຄນາດາ ກໍໄດ້ຕິດຕາມຮັບຊົມລາຍການລາວໄອທີວີ ສາຂາເມືອງໄມອາມີ ລັດຟລໍຣິດາ ແລະ ຂ້າພະເຈົ້າກໍໄດ້ນຳສະເໜີເລື່ອງລາວກ່ຽວກັບພະພຸດທະຮູບລ້ານຕື້ຜ່ານໄປແລ້ວ ແລະ ພະພຸດທະຮູບລ້ານຕື້ນີ້ ປັດຈຸບັນນີ້ກໍຍັງປະທັບຢູ່ໃນພື້ນໃຕ້ນ້ຳບາດານຂອບເຂດປະເທດລາວຂອງພວກເຮົາ. ແລະ ພ້ອມດຽວກັນນີ້ ຂ້າພະເຈົ້າຈະນຳບັນດາທ່ານພໍ່ແມ່ພີ່ນ້ອງຊາວລາວຂອງພວກເຮົາ ໄປທ່ຽວຊົມດອຍສຸເທບ. ດອຍສຸເທບນີ້ກະເຄີຍເປັນ ໃນຄັ້ງໜຶ່ງກໍເຄີຍເປັນດິນແດນຂອງປະເທດລາວພວກເຮົາ ໂດຍປົກຄອງໂດຍກະສັດເຈົ້າໄຊຍະເສດຖາທິລາດ ເຊິ່ງເປັນກະສັດທີ່ປົກຄອງສອງແຜ່ນດິນ ຄືອານາຈັກລ້ານນາ ແລະ ອານາຈັກລ້ານຊ້າງ. ແລະ ຈະເປັນແນວໃດນັ້ນ ກະຂໍເຊື້ອເຊີນທ່ານພົບກັບຂ້າພະເຈົ້າໄດ້ເລີຍ.ສະບາຍດີທ່ານຜູ້ຊົມທີ່ເຄົາລົບ, ກັບມາພົບພໍ້ກັນອີກຕາມເຄີຍກັບເມືອງໄມອາມີ ລັດຟລໍຣິດາ. ມື້ນີ້ຂ້າພະເຈົ້າໄດ້ມີໂອກາດມາທ່ຽວຊົມດອຍສຸເທບຢູ່ທີ່ປະເທດໄທ, ເຊິ່ງອະດີດກໍແມ່ນປູຊະນີຍະຖານຂອງລະຫວ່າງສອງປະເທດພວກເຮົາເນາະ, ເຄີຍມີມູນເຊື້ອອັນດີງາມຕໍ່ກັນມາ. ແລະ ມື້ນີ້ຂ້າພະເຈົ້າກໍໄດ້ນຳເອົາພາບງາມໆ ວິວງາມມາຝາກພໍ່ແມ່ພີ່ນ້ອງຂອງພວກເຮົາຢູ່ໃນສະຫະລັດອາເມລິກາ ແລະ ປະເທດແຄນາດາໄດ້ຮັບຊົມ. ເຊີນທ່ານຕິດຕາມຮັບຊົມໄດ້. ທ່ານຜູ້ຊົມທີ່ເຄົາລົບ, ພໍ່ແມ່ພີ່ນ້ອງຊາວລາວຢູ່ໃນຕ່າງແດນທີ່ຮັກແພງ, ໃນປະມານ ພ.ສ. 50 ມີເຜົ່າໜຶ່ງເຊິ່ງນຳໂດຍອ້າຍລາວເປັນຫົວໜ້າ ໄດ້ພາກັນອົບພະຍົບມາຢູ່ບໍລິເວນເມືອງແລມ, ຊຽງລຸງ, ຊຽງລາວ ແຄມແມ່ນ້ຳສາຍ ແລະ ກໍພາກັນຕັ້ງລາຊະວົງ ເຊິ່ງມີຊື່ວ່າ ລາວາຈັກກະລາດຂຶ້ນປົກຄອງ. ແລະ ໃນຕໍ່ມາກໍໄດ້ພາກັນອົບພະຍົບມາຢູ່ທີ່ຕຳບົນຢາງສ້ຽວ ໃກ້ໆກັບດອຍຕຸງ ເຊິ່ງເອີ້ນວ່າຊຽງລາວ. ທ່ານຜູ້ຊົມທີ່ເຄົາລົບ, ຄຳວ່າລາວ ແມ່ນເຊື້ອຊາດດາວ, ດາວທີ່ຢູ່ສູງສົ່ງ. ເປັນຫຍັງຄົນຍຸກນັ້ນຈຶ່ງເອີ້ນກັນວ່າອ້າຍລາວ? ຍ້ອນວ່າໃນອະດີດຕະການທີ່ຜ່ານມາຫຼາຍພັນປີ, ຊາດດາວພວກເຮົາຄຽງບ່າຄຽງໄຫຼ່ກັບລາຊະວົງຈີນສ້າງບ້ານແປງເມືອງ, ພ້ອມກັນສູ້ລົບລ່າເມືອງຂຶ້ນຕ່າງໆກັນມາໂດຍຕະຫຼອດ. ສະນັ້ນການປາກເວົ້າພາສາຂອງຈີນຈຶ່ງບໍ່ມີຕົວດໍ, ໃຊ້ຄຳວ່າດາວບໍ່ເປັນ, ກໍເລີຍຮ້ອງດາວວ່າລາວ ລາວ ຈົນມາເທົ່າທຸກວັນນີ້. ເມື່ອເວົ້າເຖິງຖິ່ນກຳເນີດດັ້ງເດີມຂອງຄົນລາວໃນເມື່ອກ່ອນພຸດທະສັກກະລາດ ຫຼື ປະມານ 3000 ປີ ຫາ 3500 ປີທີ່ຜ່ານມາ, ຄົນດາວແມ່ນອາໄສຢູ່ລະຫວ່າງສອງປະເທດໃຫຍ່ ຄືປະເທດຈີນ ແລະ ປະເທດອິນເດຍ. ພ້ອມດຽວກັນນັ້ນ, ຄົນດາວພວກເຮົາກໍຍັງນັບຖືເຊີດຊູສາສະໜາພຸດມາໂດຍຕະຫຼອດ. ຄົນດາວ ຫຼື ລາວ ເປັນຊາດທີ່ມີຊາດເຜົ່າພັນ ແລະ ອານາຈັກກວ້າງໃຫຍ່ໄພສານ. ອານາຈັກໜຶ່ງຢູ່ທາງຕອນໃຕ້ຂອງຈີນ ທີ່ຮ້ອງກັນວ່າມົນທົນຢູນານ, ທິດເໜືອຕິດຈອດກັບແມ່ນ້ຳຮວງໂຫ, ທິດໃຕ້ຕິດຈອດກັບປະເທດສິງກະໂປ. ຊົນຊາດດາວ ຫຼື ລາວ ແມ່ນໄດ້ຖືກຮຸກຮານຢູ່ຕະຫຼອດເວລາ, ສະນັ້ນຈຶ່ງພາກັນຖອຍລົງມາທາງທິດໃຕ້ຂອງລຸ່ມແມ່ນ້ຳຢາງຊີກຽງ. ສ່ວນພວກທີ່ເຫຼືອກໍໄດ້ຮວບຮວມກັນຕັ້ງນະຄອນຂຶ້ນໃໝ່ຢູ່ທີ່ມົນທົນເສສວນ. ຊົນຊາດຈີນເອີ້ນຄົນດາວວ່າ ມົ້ງ, ຕ້າມົ້ງ, ປາ, ລຸງ, ລາວ ແລະ ອື່ນໆອີກມາກມາຍ. ແຕ່ຊົນຊາດດາວພາກັນຮ້ອງໂຕເອງວ່າ ດາວ ຫຼື ລາວ. ຊົນຊາດດາວເປັນຊົນຊາດທີ່ຍິ່ງໃຫຍ່ມາໃນອະດີດຕະການທີ່ຜ່ານມາ. ດຣ. ວິລລຽມ ຄຣິສຕັນ ໄດ້ຂຽນໃນໜັງສືໄວ້ວ່າ ຊົນຊາດລາວເປັນອ້າຍຂອງຄົນຈີນ. ທ່ານຜູ້ຊົມທີ່ເຄົາລົບ, ພໍ່ແມ່ພີ່ນ້ອງຊາວລາວຢູ່ໃນຕ່າງແດນທີ່ຮັກແພງ, ທີ່ທ່ານໄດ້ຮັບຊົມ ແລະ ຟັງໄປຫວ່າງກີ້ນີ້ ກໍແມ່ນປະຫວັດຫຍໍ້ໆຂອງການເປັນມາຂອງຊົນຊາດດາວພວກເຮົາ ທີ່ໄດ້ຖືກເຄື່ອນຍ້າຍ ແລະ ອົບພະຍົບມາໂດຍຕະຫຼອດ ໃນລະຫວ່າງ 3000 ປີ ຫາ 3500 ປີທີ່ຜ່ານມາ. ແລະ ນີ້ກໍຄືບັນຍາກາດຢູ່ທີ່ດອຍສຸເທບ, ເຊິ່ງຂ້າພະເຈົ້າໄດ້ນຳມາສະເໜີຕໍ່ທ່ານຜູ້ຊົມຢູ່ທາງບ້ານໄດ້ຕິດຕາມຮັບຊົມນຳກັນ. ທ່ານຜູ້ຊົມທີ່ເຄົາລົບ, ພໍ່ແມ່ພີ່ນ້ອງຊາວລາວຢູ່ໃນຕ່າງແດນ, ຫວ່າງກີ້ນີ້ທ່ານກໍໄດ້ຕິດຕາມຮັບຊົມດອຍສຸເທບຜ່ານໄປແລ້ວ. ຫວັງຢ່າງຍິ່ງວ່າຄົງຈະສ້າງຄວາມປະທັບໃຈໃຫ້ແກ່ທ່ານຜູ້ຊົມຢູ່ທາງບ້ານບໍ່ຫຼາຍກໍໜ້ອຍເນາະ. ແລະ ພ້ອມດຽວກັນນີ້, ຖ້າຫາກວ່າພໍ່ແມ່ພີ່ນ້ອງຊາວລາວຂອງພວກເຮົາຢູ່ທາງຕ່າງແດນ, ຖ້າຫາກວ່າໄດ້ມີໂອກາດກັບເມືອບ້ານເກີດເມືອງນອນຂອງພວກເຮົາ, ກະກະລຸນາເຊີນທ່ານໄປແວະຊົມແຖວນັ້ນ. ບັນຍາກາດຢູ່ແຖວນັ້ນຮູ້ສຶກວ່າມີບັນຍາກາດທີ່ດີ, ອາກາດດີ, ເໝາະສຳລັບການທ່ອງທ່ຽວ. ພ້ອມດຽວກັນນີ້ ຂ້າພະເຈົ້າກໍຂໍຮຽກຮ້ອງໃຫ້ບັນດາທ່ານອາຈານທັງຫຼາຍ ຫຼືວ່າຜູ້ທີ່ມີຄວາມຮູ້ທາງດ້ານໂທລະພາບ ຫຼືວ່າຂີດຂຽນຕ່າງໆນັ້ນ ຢາກປະກອບສ່ວນເສີມສ້າງລາຍການໂທລະພາບຂອງເຮົາຢູ່ໃນຕ່າງແດນໃຫ້ມີສີສັນທີ່ດີນັ້ນ ກໍກະລຸນາໂທເຂົ້າມາຫາຂ້າພະເຈົ້າໄດ້ອີກເທື່ອໜຶ່ງເນາະ. ແລະ ພ້ອມດຽວກັນນີ້ ຂ້າພະເຈົ້າກໍຕ້ອງຂໍລາທ່ານໄປພຽງເທົ່ານີ້ ດ້ວຍເວລາ 1 ຊົ່ວໂມງເຕັມໆ ກັບລາຍການລາວ